ສະຫວັດດີຈ້າ ພີ່ນ້ອງຈ້າ ໄປສຳພາດຄົນໄດ້ເຮືອນໃໝ່ກໍ ພໍບໍ່ແລ້ວ ງາມໆເລີຍຕົ້ນກະຈຽບນີ້ນະ ວ່າມັນຂຶ້ນຕົ້ນນີ້ງາມຄືຫຍັງນີ້ ພຸ່ມບັກໃຫຍ່ນະ. ເຮືອນງາມເຮືອນໃຫຍ່ນະຈ້າ ຂອງເຈ້ໃຫຍ່ເພິ່ນ. ວ້າ ດິນພວກນີ້ປູກຕົ້ນໄມ້ຊ້ຳຊິງາມ. ຝົນມາຊຸ່ມຊ່ຳໃຫ້ເຮືອນໃໝ່ແລ້ວຈ້າ. ເປັນຈັ່ງໃດຄະ ໄດ້ຍໍເຮືອນ ມີຄວາມຮູ້ສຶກຈັ່ງໃດຄະ? ໜຶ່ງ ໄດ້ເລີ່ມກ້າວແລ້ວໄດ໋ນີ້ນະ. ແມ່ນ ເລີ່ມກ້າວໜຶ່ງແລ້ວ. ເລີ່ມກ້າວ ຫາກດຽວມັນກໍຊິແລ້ວເອງແຫຼະ ມີພື້ນຖານ ເຮັດໄປເທື່ອລະໜ້ອຍ ທີ່ຈະເຮັດເຮືອນແລ້ວ. ແມ່ນ ແຕ່ກໍບໍ່ຮູ້ພີ່ນ້ອງວ່າມັນຊິໄປໄວ ເຮີ້ຍ ໄປຊ້າ ເສົາເຂົາເຈົ້າຄັກເດ້ ຕົ້ນເທົ່າໃດ ແມັດເທົ່າໃດ? ເຂົາຂາຍເປັນແມັດເນາະ ແມັດເທົ່າໃດ? ອ້າວ ບໍ່ຮູ້ ສັ່ງແລ້ວມັນບໍ່ຮູ້ ຕ້ອງໄປສັ່ງ ເຂົາຕ້ອງຖາມແມັດ. ກູໂຍນແຕ່ເງິນໃຫ້ເຂົາ ຄືຈົບແລ້ວເຂົາຈັດການເອງ. ອໍ ເລື່ອງຂອງເລື່ອງ ເພິ່ນວ່າເຮືອນຊິຫຼັງນ້ອຍຢູ່ ເຮືອນຂ້ອຍຈະສ່ຳໜຶ່ງ ນີ້ ສ່ຳນີ້ ສອງຫ້ອງນີ້ ເຮືອນຂ້ອຍນີ້ ເຮືອນເພິ່ນນະ ປູ້ ໄປເຮັດຄົວແຮ່ງຊິເປັນຕາເຮັດຄົວ ບັດເຮັດຄົວເຮັດຫຍັງກວ້າງໆ ພີ້ໂລດ ໃຫ້ມັນເປັນຕາຢູ່. ນັ້ນແຫຼະ ແລ້ວກໍເຮັດ ໂຖງມັນກໍ 3 ຄູນ 3 ເທົ່ານັ້ນແຫຼະ ແລ້ວກູຊິກໍ່ອອກມາເປັນຫ້ອງໂຖງທາງນີ້ ໂຊນນີ້ ແລ້ວຄົວຢູ່ທາງນີ້ ທາງມຶງຢືນນີ້ ທາງເຮົານັ່ງນີ້. ເຮີ້ຍ ບໍ່ແລ້ວລະເຮີ້ຍ ເກາະມາເຮັດສວກກວນ ຄັນມຶງຢາກໄດ້ຫ້ອງນອນໃຫຍ່ໆນະ ໄປເຮັດຄົວແຫຼະ ມາຮອດ ເກາະມາຮອດພີ້ແຫຼະ ເຮັດແຕ່ເປັນຫ້ອງນອນໃຫຍ່ຫ້ອງມຶງ ແລ້ວກໍອັນນີ້ເປັນຄົວ ກໍຄັກໄດ໋. ໃຫຍ່ອັນໃດ ອັນນັ້ນລະຍັງບໍ່ໃຫຍ່ພໍບໍ່ 4 ຄູນ 6. ມັນຊິເອົາຫຼວງເລີຍແມ່ນບໍ່? 4 ຄູນ 6 ໄປເລີຍສອງຫ້ອງ. ເອີ ຊິເອົາຫຼວງເລີຍ ໂອ້ຍ ສ່ຳຊິກວ້າງ. 4 ຄູນ 6. ໜຶ່ງຫ້ອງ ສອງຫ້ອງ ອັນນັ້ນຫ້ອງກາງເນາະ. ຫ້ອງກາງ ແລ້ວອອກມານີ້ກໍຊິເປັນຫ້ອງໂຖງນີ້ ຄວາມຄິດນັ້ນ. ເສົາມັນ ເຂົ້າມາ ເຮົາຊິເອົາໂຖງຢູ່ຂ້າງຫຼັງບໍ? ຫ້ອງນອນກວ້າງໆນີ້ເປັນຕາຢູ່. ແມ່ນ ຫ້ອງນອນຫ້ອງນ້ຳໃນໂຕເບິດເລີຍສອງຫ້ອງ. ຈັ່ງໃຫ້ມັນເປັນຫ້ອງໂຖງຢູ່ຄົວພີ້ເນາະ. ແມ່ນ ເອົາ ເຂົ້າມານີ້ກໍອອກມາເປັນຫ້ອງໂຖງ. ໂອ້ຍ ປານແລ້ວກໍບໍ່ໄດ້ໃຜຢູ່ດອກເຮີ້ຍເອີຍ ໝູ່ຄູ່ມາກະບໍ່ມີໃຜເຂົ້າເຮືອນຈັກຄົນດອກ. ແມ່ນຢູ່ ເຂົ້າໄປເຮົາຊິເບິ່ງ ເບິ່ງເຮືອນເຮົາໂລ່ງ ແຕ່ວ່າ ສ່ວນ ປານແລ້ວລະບໍ່ມີໃຜຢູ່. ຫ້ອງນັ້ນຊິຂຶ້ນເຂົ້າໃນເຮືອນນັ້ນ ມີແຕ່ ຢູ່ຕົງຢູ່ຕູ້ ເລີຍ ເປັນຕູບແລ້ວ. ຖືກແລ້ວ ມຶງເວົ້າຄິດຖືກແລ້ວ ເອົາຫ້ອງນອນກວ້າງໆ ເອົາໜຶ່ງຫ້ອງນອນ ໜຶ່ງຫ້ອງນອນ ອັນນີ້ແລ້ວ ອັນນີ້ຫ້ອງໂຖງນະ ມັນກໍເປັນໂຖງໃຜ ເຮົາຍ່າງເຂົ້າມາແລ້ວເນາະ ຍ່າງເຂົ້າມາບັດນີ້ແລ້ວກໍ ເຂົ້າມາແລ້ວເຂົ້າຫ້ອງໃຜຫ້ອງມັນ ເອີ ຈົບແຄ່ນັ້ນ ແລ້ວກໍຈົບ ບັດນີ້ຈັ່ງມາເຮັດບ່ອນນັ່ງໂຕະນັ່ງກິນເຂົ້າຢູ່ນີ້ໂລ່ງໆນີ້ ມັນຈະເປັນເຮືອນຄົວເນາະ ເຮົາກໍເປັນໂຕະນັ່ງກິນເຂົ້າໂລ່ງໆ ເປັນເຄົາເຕີ. ໝ່ອງເຮົານັ່ງກິນເຂົ້າໝ່ອງໂລ່ງຄືໂອເຄແລ້ວ. ເອີ ກໍພໍແລ້ວ ອອກມາແລ້ວກໍເປັນເຮືອນຄົວເນາະ ກໍເປັນຫ້ອງຄົວ ແລ້ວກໍເປັນໂຕະນັ່ງກິນເຂົ້າ ໂອ້ຍ ສ່ຳຊິຄັກ. ແລ້ວມັນກໍຊິເປັນຊົງຍາວໄປຈັ່ງຊີ້. ພີ່ນ້ອງ ມື້ນີ້ກໍເປັນມື້ວັນສຸກ ສຸກສະບາຍ ເພາະວ່າອັນ ອອກມາມື້ວານນີ້ເດ້. ຝົນກໍຊຸ່ມຊ່ຳໃນມື້ນີ້ ມື້ນີ້ຈັກຄ່ຳມາ ສອງຄ່ຳນີ້ເນາະ. ຫາກເສົາລະຄັກໄດ້ ເສົານະ ສັ່ງເສົາລະ. ໄປຈັກໂມງ ເມື່ອຍ ຕຽມເຂົ້າມາໃຫ້ພວກເທີແລ້ວນະ. ໄປ ຈັກໂມງແລ້ວຊະ? ຖ້າອີກສອງຄົນນະກ່ອນ. ຊິໄປອັນ ເຮືອນອອລະໄຊພີ່ນ້ອງເອີຍ ແມ່ເພິ່ນເສຍ. ໂອ້ຍ ລົມມາແລ້ວ ຝົນມາແລ້ວ. ໂອ້ຍ ໄລ່ໜີແລ້ວ ບໍ່ຕົກຊ້ຳເລີຍ. ພຸ້ນລະຊິຕົກ ທາງພຸ້ນລະຝົນ. ທາງບ້ານຄືຊິບໍ່ໄດ້ຕົກດອກ ທາງບ້ານຊິໄດ້ແຈ້ງຈັ່ງປ່າງນະ ບໍ່ຕົກ ບໍ່ຮອດຈັກເທື່ອຝົນນະ. ຕົກແຕ່ທາງນີ້ ທາງຢາກໃຫ້ຕົກມັນບໍ່ຕົກ ພີ່ນ້ອງເອີຍ. ຊິໄປຕໍ່ກັນເທື່ອເຈ້ ເຂົາກຳລັງເທເວີຍ. ພໍດີງາມເລີຍ ສັກສວນມັນນະ. ນ້ຳມັນແພງຫຼາຍຈົນບໍ່ກ້າຂີ່ລົດໃຫຍ່ນ້ອຍ. ໂອ້ຍ ເຕີມລ້ານໜຶ່ງໄດ້ຂີດດຽວ. ຮ້ານຄ້າເຂົາບໍ່ໄດ້ມີແຂກໃດ ເຂົ້າມາແລ້ວເຂົາບໍ່ໄດ້ອອກໄປໃສ ນ້ຳມັນບໍ່ມີ. ໜຶ່ງມັນມີນ້ຳມັນ ກັບມີກັບມັນແພງ ເລີຍໃຜຊິກ້າສູ້ລາຄາ. ເຮືອນແລ້ວ ແລ້ວກໍຂ້າງຫຼັງເປັນຕູບ ສ່ຳຊິງາມ ພີ່ນ້ອງ ສ່ຳຊິເປັນວິວພຸ້ນ ວິວມາທາງນີ້ ນີ້ ວ່າດິນນີ້ມັນພໍດີສົມສ່ວນ ພໍດີງາມເລີຍ. ຝົນເລີ່ມມາແລ້ວຈ້າ ໄປແຍງເຮືອນຫຼັງໃຫຍ່ກ່ອນເດີ ບໍ່ໄດ້ມາດົນ ຊິໄປແຍງເຮືອນຫຼັງໃຫຍ່ກ່ອນ. ໂອ້ຍ ເຮືອນຈະຄືມາຫຼັງໃຫຍ່ແທ້ເຫີ. ໂພດໂພ ໃຜ ຜີໄປແປັບດຽວມາອີກທີໜຶ່ງ ເຮືອນຫຼັງບັກໃຫຍ່ເທີເລີເລີຍເນາະ. ສະອອນເດ້ ສະອອນເຮືອນຫຼັງໃຫຍ່. ອາ ຊາກໄປໃສ່ເສົາເຮັດແຫຼະ ເບກບໍ່? ປ້າ ມັກຕົງຫ້ອງນອນມັນກວ້າງນີ້ແຫຼະ. ໂພດວ່າເຮືອນຫຼັງໃຫຍ່ເນາະ ຈັກຫ້ອງນອນ? ສອງ ສາມຫ້ອງນອນ ສາມຫ້ອງ ເປັນສັດສ່ວນດີເນາະ ຫ້ອງມັນກວ້າງ ມັນລະຫຼັງໃຫຍ່ຕິ 4 ຄູນ 4 ບໍ? 4 ຄູນ 4 ມັນລະກວ້າງຕິ. ອໍ ຫ້ອງນ້ຳເພິ່ນຢູ່ນີ້ບໍ? ປ້າ ພໍດີງາມແຫຼະ ສ່ຳນີ້ນະ ມັນກວ້າງດີ ຫ້ອງນອນກໍກວ້າງ. ຊົງບໍ່ງາມກໍຊ່າງ ຂໍແຄ່ຂ້າງໃນມັນງາມກໍພໍແຫຼະ. ຂ້ອຍຍັງບໍ່ໄດ້ສົນໃນຊົງຂ້າງນອກເຮືອນ ຂ້ອຍຂໍໃຫ້ຂ້າງໃນງາມ ຂ້າງໃນເປັນຕາຢູ່. ໃຫຍ່ອີ່ຫຼີເນາະ ຫ້ອງນ້ຳນີ້ກວ້າງພໍດີຄັກອີ່ຫຼີ. ເບິດເທົ່າໃດດຽວນີ້? ຖາມຄຸນວັນເບິ່ງ ຫຼາຍແລ້ວ ຫຼາຍແລ້ວ ເຮືອນຫຼັງໃຫຍ່ປານນີ້ ຂະໜາດນ້ອຍໆຍັງເບິດຫຼາຍ. ນີ້ມາຖືກຍຸກຂອງແພງອີກ ນ້ຳມັນແພງ ຂອງແພງ ແຕ່ຊິຂຶ້ນລາຄາບໍ່ເນາະ ອີ່ຫຍັງກະ ປູນປີນເຫຼັກນີ້ຂຶ້ນແນ່ ພຸ້ນນະ ຂຶ້ນບາດໜຶ່ງເນາະ. ອໍ ໂອ້ຍ ຫຼັງໃຫຍ່ຂະໜາດ. ຝົນຊິມາແລ້ວຈ້າ ຜູ້ ບ້ານຫຼັງໂຕໂຕ. ມື້ນີ້ມີໂອກາດໄດ້ມາຊົມເຮືອນ ມາຊົມຊານ ມີແຕ່ຜູ້ເຮັດເຮືອນ ລຽງກັນສາມຫຼັງຕິດ ສາມຫຼັງຕິດເປັນລັອກເປັນລັອກເລີຍຈ້າ. ສະອອນແຕ່ດິນເພິ່ນກໍເປັນລັອກໃຜລັອກມັນເນາະ ພີ່ນ້ອງຫຼາຍຄົນກໍຈິງ ແຕ່ຍັງມີດິນເປັນລັອກໃຜລັອກມັນ ສະບາຍໄປ. ທາງບ້ານຂ້ອຍລະແຈ້ງໆເລີຍ ຝົນບໍ່ໄດ້ຕົກເລີຍ. ສ່ວນໃຫຍ່ຝົນຍັງມາຕົກທາງພີ້ກ່ອນ ຈະໄປຕົກບ້ານເຮົາ. ເຮີ້ຍ ໄປລົງປຸບປະ ຈັກໂມງແລ້ວ? ຂອງແສນແຊບ. ເຮົາຊິໄປຈັກໂມງນະພອງນະ? ຈັກໂມງແລ້ວເຮີ້ຍ? ນ້ອງຕາຊິຝາກບັນຍາກາດໄວ້ສ່ຳນີ້ນະຈ້າ ນີ້ບັນຍາກາດຂອງເສໄກ່ເພິ່ນ. ນ້ຳໃສເປັນຕາລົງແທ້ເຮີ້ຍ. ຮີບສອດແມ່ເຂົ້າສານຂຶ້ນມາຂົ້ວນະ. ລອຍແຊວໆຢູ່ ສອດແມງເຂົ້າສານມາຂົ້ວເຮີ້ຍ. ແມງເຂົ້າສານລອຍເຕັມຢູ່.